ດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຄລີນິກ 3 ຄລີນິກສຸຂະພາບ, ລາຍການເພື່ອຄົນທີ່ຮັກ ແລະ ໃສ່ໃຈກັບສຸຂະພາບ. ທ່ານຜູ້ຊົມ, ທາງທີມງານຂອງພວກເຮົາກໍຖືວ່າຈະມີຜະລິດຕະພັນດີໆ ເປັນຜະລິດຕະພັນຢາພື້ນເມືອງທີ່ມີຄຸນນະພາບ ແລະ ມີມາດຕະຖານ ແລະ ມີຕົວຢ່າງເຖິງ 16 ຊະນິດ ໃນການປິ່ນປົວພະຍາດຕ່າງໆ ທີ່ຄົນເຮົາເປັນຫຼາຍໃນປັດຈຸບັນນີ້, ໂດຍສະເພາະທີ່ເປັນທີ່ນິຍົມກໍກ່ຽວກັບການປິ່ນປົວພະຍາດໜິ້ວ, ພະຍາດຕິດຕໍ່ທາງເພດສຳພັນ, ລວມເຖິງພະຍາດໂຕອື່ນໆອີກ. ສ່ວນວ່າຂັ້ນຕອນໃນການຮັບປະທານ ແລະ ສັບພະຄຸນນັ້ນຈະມີແນວໃດແດ່? ຕອນນີ້ເຮົາໄປພົບກັບໝໍຢາເພິ່ນພ້ອມກັນ. ທ່ານຜູ້ຊົມເຂົ້າຮ່ວມສົນທະນາໃນລາຍການມື້ນີ້ ແລະ ກໍຈະໃຫ້ຂໍ້ມູນກ່ຽວກັບສັບພະຄຸນ ແລະ ຄຸນປະໂຫຍດຂອງຢາພື້ນເມືອງ ທີ່ຖືວ່າເປັນກະແສເລີຍ ແລະ ມີຫຼາຍຄົນທີ່ນຳໃຊ້ແລ້ວກໍຖືວ່າໄດ້ຜົນໃນການປິ່ນປົວ. ນັ້ນກໍແມ່ນໝໍຢາຄຳພາ ຫຼ້າບຸນຫຼາຍ, ໝໍຢາພື້ນເມືອງຈາກຜະລິດຕະພັນຢາພື້ນເມືອງລາວພາກໃຕ້ ກາພູເຂົາຄຳ. ສະບາຍດີ. ເຈົ້າ ສະບາຍດີ. ໂດຍ ກ່ອນອື່ນກໍຍິນດີຕ້ອນຮັບເຂົ້າສູ່ລາຍການຂອງພວກເຮົາເນາະ. ໂດຍ ຄືປັດຈຸບັນນີ້ກໍເຫັນວ່າຢາພື້ນເມືອງຢູ່ບ້ານເຮົານີ້ກໍມີຫຼາຍໆຍີ່ຫໍ້ທີ່ອອກມາຈັ່ງຊີ້ນະ. ໂດຍ ແລະ ຢາພື້ນເມືອງຍີ່ຫໍ້ກາພູເຂົາຄຳຂອງພວກເຮົາເດ ຜະລິດອອກມາດົນປານໃດລະ? ສຳລັບກາພູເຂົາຄຳນີ້ນະ ແມ່ນເລີ່ມຕົ້ນແມ່ນຜະລິດດົນແລ້ວເນາະ, ຕ່າງແຕ່ວ່າເຮົາຫັ້ນບໍ່ໄດ້ເອົາມາຂະຫຍາຍໃຫ້ທາງສັງຄົມຮັບຮູ້ຊື່ໆເນາະ. ເຈົ້າ ກໍຄືຂາຍນຳບ້ານນຳເມືອງກໍຄືຢູ່ໃຕ້ຫັ້ນເນາະ. ແຕ່ຄືຊ່ວງທີ່ວ່າເອົາມາຕີການຕະຫຼາດທີ່ເຮັດໃຫ້ຄົນຮັບຮູ້ແມ່ນທ້າຍປີ 2020. 2020 ແມ່ນ ຊ່ວງໂຄວິດກຳລັງຊິເລີ່ມເຂົ້າມານັ້ນ ທີ່ເຮົາເອົາມາຕີ. ກໍຖືວ່າຫຼາຍປີແລ້ວເນາະ. ໂດຍ ໂດຍ ແມ່ນໆ 3-4 ປີປະມານນັ້ນ. ແລະ ຈຸດເລີ່ມຕົ້ນໃນການມາຜະລິດຢາພື້ນເມືອງກາພູເຂົາຄຳນີ້ເດ ເປັນໄປເປັນມາຄືແນວໃດ? ໂອ້ ໂດຍ ແຕ່ກ່ອນຫັ້ນແມ່ນອັນນັ້ນນະ ພໍ່ເຖົ້າຫັ້ນນະ ເພິ່ນອັນເປັນໝໍຢາຢູ່ບ້ານຫັ້ນເນາະ. ເປັນໝໍຢາຢູ່ບ້ານ ແຕ່ວ່າເພິ່ນກໍເຮັດຂາຍຕາມໝູ່ບ້ານຫັ້ນເນາະ. ເຈົ້າ ແຕ່ວ່າຄືນ້ອງຫັ້ນ ກໍຄືໄດ້ໄປຫາໄປຫຍັງນຳເພິ່ນນະ ໄປຫາຢາຫັ້ນນະ ກໍເລີຍໄດ້ເອີ້ນວ່າຊຶມຊັບຜູກພັນ. ເຈົ້າ ແຕ່ກໍຍັງບໍ່ໄດ້ລົງເລິກເທື່ອຕອນນັ້ນເນາະ. ແຕ່ວ່າເຮົາຫັ້ນ ບັດນີ້ເຂົ້າມາບວດເນາະ ເຂົ້າມາບວດຢູ່ວັດຫັ້ນ ແລ້ວເຮົາກໍໄດ້ມາພໍ້ອາຈານ ຄູບາອາຈານເພິ່ນທີ່ວ່າມີຕຳລາຢານະ. ເຈົ້າ ເພິ່ນເປັນໝໍຢາ ເຮົາກໍໄດ້ສຶກສານຳເພິ່ນເນາະ. ຫຼັງຈາກນັ້ນເຮົາຈຶ່ງໄດ້ສິກ ແລ້ວເຮົາຈຶ່ງໄດ້ມາສືບຕໍ່ຫັ້ນນະ ມາສືບຕໍ່ມາເຫັນວ່າ ເອີ ໂຕນີ້ມັນໜ້າຈະສົ່ງເສີມ ແລ້ວກໍຄືຊິໄປໄດ້ໄກຫັ້ນນະ ເຮົາຈຶ່ງໄດ້ມາເລີ່ມຕົ້ນເຮັດເປັນແບຣນດິງອອກມານະ. ໂອ້ ເຈົ້າ ສະແດງວ່າສູດຢາພວກນີ້ກໍເປັນສູດຢາເກົ່າແກ່ຂອງປະເທດລາວເຮົາເລີຍ. ແມ່ນໆ ເຈົ້າ ແມ່ນແຫຼະ. ໂຕນີ້ກໍຄືເປັນສູດເກົ່າແກ່ດັ້ງເດີມ. ໂດຍ ຢາພື້ນເມືອງທີ່ເຮົາຜະລິດອອກມາປັດຈຸບັນນີ້ມີຈັກຊະນິດ ມີຈັກປະເພດລະ? ສຳລັບປັດຈຸບັນນີ້ເຮົາພັດທະນາສູດເນາະ ກໍມີຢູ່ 16 ຊະນິດ 16 ສູດເຈົ້າ. ແບ່ງເປັນຈັກໝວດໃນການປິ່ນປົວພະຍາດ? ໂຕນີ້ນະ ມັນກໍຊິມີຢູ່ຫຼາຍໝວດຢູ່ເນາະ ແຕ່ວ່າອັນທີ່ເດັ່ນໆຂອງເຮົາກໍຄືໂຕເປັນປະເພດອັນສະຫຼາຍໜິ້ວເນາະ ປົວໄຂຫຼັງເນາະ ຈະມີປົວໄທຣອຍ ປົວຫົວໃຈ ປົວກະເພາະ ແລ້ວກໍປົວພະຍາດຕິດຕໍ່ທາງເພດ ທີ່ວ່າໄດ້ຮັບຄວາມນິຍົມປັດຈຸບັນນີ້ນະ ທີ່ເຮົາໄດ້ແບ່ງອອກມາ. ກໍກວມ ເຈົ້າ ກວມພະຍາດສ່ວນຫຼາຍທີ່ຄົນຖືວ່າເປັນຫຼາຍໃນປັດຈຸບັນນີ້ເນາະ. ແມ່ນໆໆ ແຕ່ວ່າອັນປັດຈຸບັນນີ້ ພະຍາດທີ່ຄົນເປັນຫຼາຍປັດຈຸບັນນີ້ກໍຄືປະເພດໜິ້ວ ປະເພດສານໜິ້ວນີ້ເນາະ ມັນຈະເປັນໜິ້ວໄຂຫຼັງ ໜິ້ວທໍ່ສົ່ງ ໜິ້ວຖົງບີ ຫຍັງຊີ້ ໃນພວກນີ້ ເພາະວ່າມັນເວົ້າເລື່ອງອາຫານການກິນຂອງຄົນເຮົາຫັ້ນນະ ມັນຈະມີອັນເຮັດໃຫ້ເກີດໜິ້ວຫຼາຍ. ເພາະເຫັນຢູ່ໃນເພຈຂອງທາງຢາເຮົາຊີ້ເນາະ ໂດຍ ຜະລິດຕະພັນຢາເຮົາກໍຖືວ່າຄົນສົນໃຈເລື່ອງການປິ່ນປົວໜິ້ວນີ້ຄ່ອນຂ້າງຈະຫຼາຍເລີຍບໍ່ໃນປັດຈຸບັນ? ໂດຍ ແມ່ນ ຫຼາຍ ຫຼາຍ ຫຼາຍເລີຍເດ້ ເພາະວ່າຈາກທີ່ສະຖິຕິທີ່ເຮົາຂາຍມານີ້ແມ່ນປົວໜິ້ວຖືວ່າເຮົາໄດ້ຂາຍອອກແມ່ນຫຼາຍທີ່ສຸດນະເຈົ້າ. ຄືຜະລິດຕະພັນໜິ້ວ ປົວໜິ້ວຂອງເຮົາຈະເປັນໂຕທາງໜ້ານີ້ເນາະ. ແມ່ນໆ ແມ່ນເຈົ້າ ໂຕນີ້. ຄືໂຕນີ້ມັນສາມາດປິ່ນປົວໜິ້ວປະເພດໃດໄດ້ແດ່? ປົວໜິ້ວ ບໍ່ວ່າຈະເປັນພວກໜິ້ວໄຂຫຼັງເນາະ ໜິ້ວທໍ່ສົ່ງ ໜິ້ວຖົງບີ ຫຍັງຊີ້ ໜິ້ວພວກຍ່ຽວ ສາມາດປິ່ນປົວໄດ້ ສະຫຼາຍອອກໄດ້ເຈົ້າ. ອາດຈະມີ ບໍ່ວ່າໜິ້ວທຸກຊະນິດທີ່ມາ ພວກເຮົາສາມາດປົວໄດ້. ສ່ວນຫຼາຍບ້ານເຮົາໜິ້ວຖົງບີ ໜິ້ວພວກຍ່ຽວນີ້ ເຈົ້າ ເຈົ້າ ພົບຫຼາຍເລີຍເນາະ. ແມ່ນໆ ໜິ້ວໄຂຫຼັງນີ້ຫຼາຍສຸດເລີຍແຫຼະ ກັບໜິ້ວຖົງບີນີ້ກໍຫຼາຍເຈົ້າ. ຊັ້ນໂຕນີ້ມັນຈະຊ່ວຍໄປປິ່ນປົວແນວໃດໃຫ້ໜິ້ວ ໄປເຮັດໃຫ້ໜິ້ວແຕກໂຕບໍ່ ຫຼືວ່າໄປຂະຫຍາຍພວກທໍ່ສົ່ງຂອງໜິ້ວຕ່າງໆ? ໂອ້ ເຈົ້າ ສຳລັບຢາໂຕນີ້ເນາະ ມັນຈະໄປຊ່ວຍໃນການເຮັດໃຫ້ໜິ້ວໃຫ້ມັນແຕກໂຕ ກໍວ່າໄດ້ເນາະ ມັນຄ່ອຍແບບຜຸອອກຫັ້ນນະ ບ້ານເຮົາເອີ້ນມັນຜຸອອກ ແລ້ວມັນກໍຄ່ອຍນ້ອຍລົງ ນ້ອຍລົງ ແລ້ວເຮັດໃຫ້ມັນຫຼົມທໍ່ສົ່ງຫັ້ນ ມັນກໍຈະອອກເນາະ. ແຕ່ສຳລັບໜິ້ວຖົງບີນີ້ ມັນຈະເປັນຝຸ່ນ ເປັນຝຸ່ນ ຝຸ່ນອອກມານຳນ້ຳບີເຮົາ ເວລາມັນຊິລົງໄປອັນລະລາຍອັນນັ້ນອາຫານຫັ້ນນະ ເຈົ້າ ມັນຈະອອກໄປທາງອາຈົມ ສຳລັບຕົວນັ້ນ ໜິ້ວຖົງບີເຮົາຫັ້ນ. ຄືພວກນີ້ກິນ ຈັກຊຸດຈັ່ງເລີ່ມເຫັນຜົນ? ໂອ້ ສຳລັບອັນນັ້ນ ການນຳໃຊ້ເນາະ ເຫັນຜົນນີ້ນະ ແມ່ນສ່ວນຫຼາຍມັນກໍອີງຕາມອັນນັ້ນ ຜູ້ເປັນດົນເປັນອັນນັ້ນຊ້າເນາະ ເພາະວ່າແລ້ວກໍອີງຕາມອັນທາດຮ່າງກາຍຂອງເຮົາແຕ່ລະຄົນ ມັນບໍ່ຄືກັນຫັ້ນນະອ້າຍ. ແລ້ວເລື່ອງຂະໜາດນິ້ວນຳເນາະ ໂຕນີ້. ໂດຍ ແມ່ນແຫຼະ ແຕ່ສ່ວນຫຼາຍຫັ້ນແມ່ນໜຶ່ງຫາສອງຊຸດນີ້ຖືວ່າສະຫຼາຍອອກໄດ້ສຳລັບນິ້ວເນາະ ແຕ່ບາງຄົນກໍເອົາໄປກິນໜຶ່ງຫາສອງຖົງນີ້ກໍອອກໄດ້ ອອກໄດ້ເນາະເຈົ້າ. ກໍແລ້ວແຕ່ ແມ່ນ ສະພາບ ແມ່ນແລ້ວ ຂອງແຕ່ລະຄົນ. ແມ່ນໆ ແມ່ນແຫຼະ ແລ້ວແຕ່. ແລ້ວບັດນີ້ຄືອັນໂຕນີ້ມັນມີຂໍ້ກຳນົດບໍ່ ສຳລັບຄົນທີ່ສາມາດກິນຢາພວກນີ້ໄດ້ຫັ້ນນະ? ເຈົ້າ ເຈົ້າ ມີ ຈະມີຂໍ້ຫ້າມຢູ່ເນາະ. ຖ້າແມ່ນອັນນັ້ນນະ ສຳລັບຜູ້ຖືພາ ຈະກິນບໍ່ໄດ້ເນາະ ກາຍນັ້ນແມ່ນກິນໄດ້ເຈົ້າ. ໂຕນີ້ກໍສາມາດກິນຄວບຄູ່ກັບຢາແຜນປັດຈຸບັນ ໄດ້ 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 ໄດ້ເນາະ ເຈົ້າ ໄດ້ ແມ່ນແຫຼະ ສາມາດກິນຄວບຄູ່ກັນໄດ້ເຈົ້າ. ອັນນີ້ສົມມຸດວ່າຄົນກິນນີ້ ນ້ອງລອງຍົກຕົວຢ່າງໃຫ້ເບິ່ງດູ ຄົນທີ່ເຄີຍຊື້ໄປກິນແລ້ວນະ ມັນເຫັນຜົນຄືແນວໃດແດ່ຊະ? ໂອ້ ເນາະ ຢ່າງຍົກຕົວຢ່າງເນາະ ກໍຄືອັນລູກຄ້າຂອງເຮົາຢູ່ຫຼັກ 27 ນີ້ເນາະ ເພິ່ນອັນຊື້ໄປນຳເຮົາຊຸດໜຶ່ງເນາະ ຊຸດໜຶ່ງ ແລ້ວເພິ່ນເອົາໄປກິນປະມານຫໍ່ໜຶ່ງສອງຫໍ່ ແລ້ວນິ້ວເພິ່ນອອກຫັ້ນນະ ເພິ່ນໄປເບົາແລ້ວນິ້ວອອກ ເພາະວ່າເພິ່ນເປັນນິ້ວໄຂຫຼັງຫັ້ນນະ ແລ້ວອອກເປັນກ້ອນໄດ້ເດ້ ເພິ່ນໄປເບົາແລ້ວມັນອອກໃນກ້ອນ ແລ້ວເພິ່ນກໍເອົາມາໃສ່ອັນນັ້ນ ໂອ້ ໃສ່ ຊື່ວ່າຈັ່ງໃດວະ ໃສ່ຖົງມາໃຫ້ເຮົາເບິ່ງຫັ້ນນະ ວ່າ ໂອ້ ດີໃຈແຮງວ່າຊັ້ນ ນິ້ວອອກໄດ້ແລ້ວວ່າຊັ້ນ. ແລ້ວບັດນີ້ຄືຄັນຕົວຢາອື່ນໆ ກະ ເຮົາກະມີຂໍ້ແນະນຳໃຫ້ເຂົາເຈົ້າເວລາຊິໄປຮັບປະທານເນາະ. ໂດຍ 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 ແມ່ນໆ ເຮົາຈະມີອັນນັ້ນນະ ຄຳແນະນຳວ່າ ໃຫ້ກິນແບບນີ້ເດີ ແບບນີ້ ນີ້ ແຕ່ລະຢາມັນບໍ່ຄືກັນເດ້ ແລ້ວກໍການຄະລຳອາຫານ ມັນກໍຈະບໍ່ຄືກັນຫັ້ນນະ ແຕ່ລະຢາ. ຕ້ອງໄດ້ບອກໃຫ້ເຂົາເຈົ້າ. ແມ່ນແຫຼະ ແມ່ນແຫຼະ ເຮົາຈະແນະນຳວິທີນຳໃຊ້ຫັ້ນນະ. ຊັ້ນນອກຈາກຕົວນິ້ວ ປິ່ນປົວນິ້ວຊີ້ເນາະ ໂດຍ ແລະ ຕົວອື່ນໆທີ່ເປັນແບບຄົນນິຍົມຊື້ໄປຈັ່ງຊີ້ ແມ່ນຕົວໃດເພີ່ມຕື່ມອີກ? ຮອງຈາກນິ້ວເນາະ ຮອງຈາກນິ້ວນີ້ກໍຈະແມ່ນເປັນປະເພດບຳລຸງຫົວໃຈເນາະ ຫຼືວ່າປົວຫົວໃຈຫັ້ນ ແລ້ວກໍໄທຣອຍ ກະເພາະ ພະຍາດຕິດຕໍ່ທາງເພດສຳພັນເນາະ ຄືພະຍາດຕິດຕໍ່ທາງເພດສຳພັນນີ້ກະຄົນຊື້ຫຼາຍ ຄືປັດຈຸບັນທີ່ເຮົາເຫັນວັນເສົາຄືອ້າຍມານີ້ກະ ເພິ່ນມາຊື້ພະຍາດຕິດຕໍ່ທາງເພດສຳພັນ ຖືວ່າໄດ້ຂາຍດີເດ້ ພະຍາດຕິດຕໍ່ ຊ່ວງທ້າຍປີ 2020 ນັ້ນ ນ້ອງຈະໄດ້ຂາຍອັນ ພວກພະຍາດຕິດຕໍ່ທາງເພດສຳພັນນີ້ແມ່ນຫຼາຍທີ່ສຸດເລີຍແຫຼະ ຊ່ວງໄລຍະນັ້ນນະ ແຕ່ວ່າພະຍາດຕິດຕໍ່ທາງເພດສຳພັນນີ້ເນາະ ຈະເຫັນຜົນຢູ່ໃນປະມານຊຸດໃຫຍ່ ໜຶ່ງຊຸດໃຫຍ່ເຮົາຈະເຫັນຜົນ ເພາະວ່າຕອນນັ້ນມັນ ເຮົາຈະໄດ້ໃຊ້ເທິງດື່ມ ເທິງແຊ່ນ້ຳ ເພາະວ່າໃຫ້ມັນຂ້າເຊື້ອ ຂັບໄລ່ເຊື້ອອອກທາງໃນ ແລ້ວກໍທາງນອກເຮົາກໍໄດ້ຂ້າເຊື້ອນຳຫັ້ນນະ. ໂອ້ ກໍສະແດງວ່າມີທັງແບບຮັບປະທານ ແມ່ນ ແລ້ວກໍມີແບບໃຫ້ອັນແຊ່ແມ່ນຫຍັງ. ແມ່ນໆ ສຳລັບອັນພະຍາດ ພາຍນອກພາຍໃນ. ໂດຍ ແມ່ນແຫຼະ. ເພາະວ່າມາມື້ນີ້ກໍເຫັນມີລູກຄ້າຫຼາຍໆຄົນກໍເຂົ້າມາ. ໂດຍ ໂດຍ ແມ່ນແຫຼະ. ຊື້ຈັ່ງຊີ້ເນາະ. ແມ່ນແຫຼະ ແມ່ນແຫຼະ ບາງຄົນເພິ່ນກໍສະດວກ ເພິ່ນກໍມາເອົາຢູ່ເຮືອນເລີຍ ຫຼືວ່າຢູ່ບໍລິສັດເລີຍເນາະ ບາງຄົນກໍເພິ່ນໃຫ້ຝາກໃຫ້ ແລ້ວແຕ່ອີງຕາມຜູ້ສະດວກຫັ້ນນະ. ຄືປັດຈຸບັນນີ້ກະເພາະຄົນກໍເປັນຫຼາຍ ເຮົາກໍມີຢາກ່ຽວກັບການປິ່ນປົວພະຍາດກະເພາະນຳ? ມີ ມີ ອ້າຍ ມີແຫຼະ ຄືກະເພາະນີ້ແມ່ນ ໂອ້ ເຫັນຜົນໄດ໋ ຖືວ່າໄດ້ຮັບຜົນຕອບໂຈດດີ ເພາະວ່າສຳລັບກະເພາະນີ້ ກິນຊຸດໜຶ່ງຖືວ່າເຫັນຜົນເລີຍ ຊັດເຈນເລີຍ ຢ່າງເຊັ່ນຜູ້ທີ່ວ່າເປັນກະເພາະບາດແຜ ກະເພາະລຳໄສ້ ຫຼືວ່ານັ້ນນະ ກະເພາະລົມກົດໄຫຼຍ້ອນຫຍັງນີ້ ກິນຊຸດໜຶ່ງຖືວ່າຢູ່ສະບາຍຫັ້ນນະ. ເພາະຄິດວ່າກະເພາະກັບໜິ້ວນີ້ບ້ານເຮົາກໍໜ້າຈະຫຼາຍ. ເປັນຫຼາຍ ແມ່ນແຫຼະ. ເລື່ອງອາຫານ ເລື່ອງດື່ມແດ່ ຄົນເຮົາປັດຈຸບັນ. ໂດຍ ແມ່ນແຫຼະ ແມ່ນແຫຼະ. ໂດຍ ກໍຊື້ຢາພວກນີ້ໄປກິນກໍຊ່ວຍໄດ້ເນາະ. ແມ່ນ ຊ່ວຍໄດ້ ອ້າຍ ຊ່ວຍໄດ້ ຖືວ່າກະເພາະນີ້ເຫັນຜົນ. ຄືອັນຢາແຕ່ລະຊຸດນີ້ມັນມີຈັກຖົງທີ່ເຮົາໃຫ້ເຂົາເຈົ້າ? ຊຸດໜຶ່ງນີ້ມັນຈະມີສາມຖົງອ້າຍ ເຮົາຈະໃຫ້ເຂົາເຈົ້າກິນໃນຊຸດໜຶ່ງ ເພາະວ່າຍ້ອນຫຍັງເຮົາຈຶ່ງເຮັດສາມຖົງເນາະ ເພາະວ່າຄືຢາພື້ນເມືອງເຮົາມັນຈະບໍ່ເຫັນຜົນໄວ ຄືອັນຢາແຜນປັດຈຸບັນເນາະ ເພາະວ່າການອັນນັ້ນ ໂຕນີ້ມັນຄ່ອຍປິ່ນປົວນະ ຄ່ອຍອັນນັ້ນຂັບລ້າງ ແຕ່ວ່າເຫັນຜົນດີທີ່ສຸດຄືສາມຖົງ ເພາະວ່າຄັນເຮົາຊິແນະນຳຖົງໜຶ່ງເນາະ ໄປກິນແລ້ວເພິ່ນບໍ່ເຫັນຜົນ ແລ້ວເພິ່ນຊິມາໂທດໃຫ້ເຮົາວ່າ ມັນຢາບໍ່ດີອີ່ຫຍັງຫັ້ນນະ. ເພາະຢາພື້ນເມືອງເຮົານີ້ ຖ້າແບບອາດຈະໃຊ້ເວລາໃນການປິ່ນປົວແດ່ ໂດຍ ແຕ່ຖ້າປິ່ນປົວໄປແລ້ວກໍຄືຈະເຫັນຜົນແລ້ວກໍຈະດີໄປເລີຍ. ແມ່ນ ມັນຈະດີແຈບເລີຍ ມັນຈະດີແຈບເລີຍໂຕນີ້ນະ. ເຈົ້າ ແລ້ວບັດນີ້ມາເວົ້າເລື່ອງພວກອັນວັດຖຸດິບທີ່ມາຜະລິດຢາຂອງພວກເຮົາຊີ້ເດ ເຮົາມີການຄັດເລືອກ ຫຼືນຳມາແຕ່ພາກສ່ວນໃດແດ່? ໂອ້ ໂດຍ ສຳລັບອັນນັ້ນ ວັດຖຸດິບທີ່ເຮົາເຮັດເປັນຢານີ້ ຫຼັກໆແມ່ນເຮົາເອົາມາແຕ່ພາກໃຕ້ ກໍຄືທາງຄອບຄົວນີ້ແຫຼະຫາໃຫ້ ທາງຄອບຄົວຂອງນ້ອງເອງນີ້ແຫຼະ. ເຈົ້າ. ເພິ່ນຈະເປັນຫຼັກຫາໃຫ້ ແຕ່ບາງຊະນິດເນາະ ບາງຊະນິດທີ່ຢູ່ທາງໃຕ້ບໍ່ມີ ເຮົາກໍຈຳເປັນໄດ້ຫາຢູ່ຕ່າງແຂວງ ເຮົາກໍຈະໃຫ້ທາງອັນພໍ່ແມ່ປະຊາຊົນທາງຕ່າງແຂວງນະຫາໃຫ້ເຮົາເນາະ ເຮົາຈະບອກເພິ່ນວ່າ ພືດໂຕນີ້ ຂ້ອຍຢາກໄດ້ເທົ່ານີ້ກິໂລ ຫາມາໃຫ້ຂ້ອຍແດ່ຊີ້ນະ ແຕ່ເຮົາຈະບໍ່ໄດ້ບອກເພິ່ນວ່າ ດີຫັ້ນດີນີ້ນະ. ອໍ ໂຕນີ້ສ່ວນຫຼາຍຈະເປັນພືດທີ່ເຂົາເຈົ້າປູກຕາມທຳມະຊາດເລີຍແມ່ນບໍ່? ແມ່ນ ອັນບາງອັນກໍຈະໄດ້ແມ່ນເພິ່ນປູກ ບາງອັນກໍແມ່ນຕາມທຳມະຊາດເລີຍເນາະ ຄືບາງຊະນິດທີ່ເພິ່ນປູກ ຄືຢ່າງພູຂຽວ ພູຂຽວນີ້ແມ່ນເພິ່ນປູກ ເຮົາກໍໄດ້ຮັບຊື້ເທົ່ານັ້ນ. ຮັບຊື້ນຳເພິ່ນໃນຈຳນວນຫຼາຍຄືກັນ ສຳລັບພູຂຽວ. ໂຕນີ້ເຮົາຈະໄປຄັດເລືອກມາ ແບບວ່າພືດ ຫຼືວ່າຢາທີ່ເຮົາມາໃຊ້ຈັ່ງຊີ້ ມັນຈະຕ້ອງປອດສານພິດແມ່ນຫຍັງທີ່ເຮົາຕ້ອງໄດ້ຄັດເລືອກແບບນັ້ນບໍ່? ໂອ້ ແມ່ນໆ ມັນຈະເປັນໂຊນເດ້ ມັນຈະເປັນໂຊນ ຢ່າງເຊັ່ນວ່າ ໂຊນໃດທີ່ເພິ່ນອັນນັ້ນເຮັດເໝືອງເຮັດຫຍັງຊີ້ນະ ມີໃສ່ເຄມີ ເຮົາຈະບໍ່ຮັບຊື້ ເຮົາຈະຮັບຊື້ແຕ່ໂຕເພິ່ນທີ່ແບບປອດສານພິດ ອຸດົມສົມບູນຫຍັງຫັ້ນນະ ເຮົາກໍເລືອກຄືກັນ ເລືອກເຂດກັນເຈົ້າ. ໂຕນີ້ຕ້ອງໝັ້ນໃຈໄດ້ເນາະ ເລື່ອງຜະລິດຕະພັນຂອງພວກເຮົາຊິ ທັງປອດສານພິດ ແລ້ວກໍເປັນຢາທີ່ມີຄຸນນະພາບອີກ. ໂດຍ. ສູດຢາພວກນີ້ເນາະ ຄືນ້ອງເວົ້າແຕ່ຕອນຕົ້ນຫັ້ນ ຈະເປັນສູດຢາທີ່ເປັນສູດຢາເກົ່າແກ່ຈັ່ງຊີ້ເນາະ. ໂດຍ. ມາຮອດລຸ້ນນ້ອງຊີ້ ນ້ອງມີການພັດທະນາສູດໃຫ້ມັນດີຂຶ້ນ ຫຼືວ່າຢາໃຫ້ມີສັບພະຄຸນດີຂຶ້ນກວ່າເກົ່າຂຶ້ນແນວໃດແດ່? ໂອ້ ໂດຍ. ສຳລັບສູດເດີມນີ້ມັນກໍດີຢູ່ແລ້ວເນາະ ແຕ່ວ່າປັດຈຸບັນນີ້ນ້ອງມີການພັດທະນາ ກໍຄືເຮົາຄິດເສີມໃສ່ອັນນັ້ນ ຕົວຢາປະມານສອງສາມໂຕ ແຕ່ລະສູດຫັ້ນນະ ເພື່ອໃຫ້ມັນອັນນັ້ນໄດ້ສັບພະຄຸນຂຶ້ນເຕີມອີກ ໃຫ້ມັນເຂັ້ມຂຸ້ນເຕີມອີກຫັ້ນນະ. ເຈົ້າ ຄືການພັດທະນາສູດຢາພວກນີ້ ເຮົາໄດ້ຮ່ວມມືກັບສະມາຄົມຢາພື້ນເມືອງບໍ່ ຫຼືວ່າພາກສ່ວນໃດເພີ່ມເຕີມ? ໂອ້ ໂດຍ ເພາະວ່າຕອນນີ້ຫັ້ນຄືຢາອັນໂຕນີ້ເຮົາກໍໄດ້ເປັນສະມາຊິກຂອງສະມາຄົມອະນຸລັກຢາພື້ນເມືອງເນາະ ແລ້ວກໍຢູ່ໃນອັນນັ້ນນະ ການອັນເບິ່ງແຍງຂອງອັນນັ້ນນະ ສະຖາບັນການແພດການຢາພື້ນເມືອງຢູ່ແລ້ວເຈົ້າ. ເພາະວ່າ ແຕ່ວ່າການເສີມເຂົ້າໄປນີ້ແມ່ນຈະແມ່ນທາງພາກສ່ວນຂອງເຮົາໄດ້ຄິດຄົ້ນເອງເນາະ ຄິດຄົ້ນເຂົ້າໄປໃສ່ຫັ້ນນະ ແຕ່ວ່າເຮົາກໍໄດ້ແຈ້ງໃຫ້ເພິ່ນຮັບຮູ້ຄືກັນເຈົ້າ. ໂຕນີ້ເຮົາກໍຕ້ອງມີການທົດລອງກັນກ່ອນ ແມ່ນ ແມ່ນບໍ່ວ່າມັນໄດ້ຜົນຈັ່ງໃດແມ່ນບໍ່ ປັບປຸງສູດໃຫ້ມັນດີຂຶ້ນ. ໂດຍ ແມ່ນແຫຼະ ແມ່ນແຫຼະ ເພາະວ່າກໍເຮົາຊິປັບປຸງກັນເນາະ ໂຕນີ້ມັນດີຢູ່ ແຕ່ວ່າແຕ່ລະຮ່າງກາຍຂອງຄົນເຮົາມັນບໍ່ຄືກັນເດ້. ບາງຄົນກະທາດຮ້ອນ ບາງຄົນກະທາດເຢັນ ສະນັ້ນແຫຼະ ບາງຢາ ບາງຕົວຢາມັນອາດຊິບໍ່ຖືກກັບທາດຂອງຜູ້ນີ້ ແຕ່ເຮົາເສີມເຂົ້າໄປມັນອາດຊິຖືກກັບຜູ້ນີ້ນະ. ບໍ່ແມ່ນວ່າຢາແຕ່ລະໂຕນີ້ຖືກກັນເບິດໃດ ເຮົາໃສ່ຫຼາຍໂຕຍ້ອນວ່າບາງໂຕມັນອາດຈະໄປຖືກກັບຜູ້ນີ້ ບາງໂຕອາດຈະຖືກກັບຜູ້ນີ້ເດ້ ມັນຈະເປັນຂໍ້ດີຂອງມັນແນວນັ້ນໃດ໋. ໃຫ້ມັນສົມດຸນກັບອັນທາດແຕ່ລະຄົນ. ແມ່ນ ແມ່ນແຫຼະ. ໂຕນີ້ເຮົາຈຳໜ່າຍນີ້ ເຮົາສົ່ງຕ່າງແຂວງ ຫຼືວ່າເຮົາມີຕົວແທນທຸກແຂວງແລ້ວບໍ່? ປັດຈຸບັນນີ້ແມ່ນຕົວແທນຂອງເຮົານີ້ມີທຸກແຂວງອ້າຍ ມີທຸກແຂວງເລີຍ. ອັນຄືເຮົານີ້ ເຮົາອັນນັ້ນຜະລິດແຕ່ລະເທື່ອເນາະ ເຮົາຈະສົ່ງກະຈາຍໃຫ້ເຂົາເຈົ້າເບິດເນາະ ແລ້ວຊິມີຕົວແທນນະຄອນຫຼວງນຳນີ້ ເຮົາກໍຈະກະຈາຍໃຫ້ເຂົາເຈົ້າເບິດເນາະ. ບາງສ່ວນເຮົາອາດຈະປະໄວ້ໃນສາງເລັກໆນ້ອຍໆຫັ້ນນະເຈົ້າ. ເຊິ່ງປັດຈຸບັນນີ້ກໍຖືວ່າຄວາມຕອບສະໜອງກັບຄວາມຕ້ອງການຂອງຕະຫຼາດຂອງລູກຄ້າ ຫຼືວ່າຄົນເຈັບເຮົາທີ່ພໍບໍ່ ເຮົາຜະລິດໃຫ້ແຕ່ລະມື້? ປັດຈຸບັນນີ້ແມ່ນພຽງພໍເນາະ ແຕ່ວ່າແບບວ່າເຮົາຫັ້ນວາງແຜນມາແລ້ວ ເພາະວ່າເຮົາຂາຍມາຫຼາຍປີເດ້ ເຮົາອາດຈະມີການປູກການຫຍັງແດ່ ຕອບສະໜອງຂອງວັດຖຸດິບຫັ້ນຖືວ່າພຽງພໍຕໍ່ການຈຳໜ່າຍພາຍໃນປະເທດເນາະ. ແລະ ຄືປັດຈຸບັນນີ້ເຮົາມີແຕ່ປະເພດຕົ້ມ? ແມ່ນ ຈະມີແຕ່ຊະນິດດຽວ ຄືປະເພດອັນນັ້ນ ຮາກໄມ້ແບບຕົ້ມ. ເຮົາຍັງມີແຜນທີ່ພັດທະນາເປັນແບບຊະນິດແຄບຊູນບໍ່ ຫຼືເປັນຢາລູກກອນຈັ່ງຊີ້ນະ ເພື່ອໃຫ້ສະດວກໃນການຮັບປະທານຫຼາຍຂຶ້ນບໍ່? ແມ່ນໆໆ ອັນນັ້ນໂຕນີ້ເຮົາມີແຜນເນາະ ມີແຜນໃນອະນາຄົດເຮົາຈະແປຮູບເພື່ອໃຫ້ມັນອັນນັ້ນ ເຂົ້າເຖິງງ່າຍ ແລ້ວກໍຫຼາກຫຼາຍຄົນ ອັນນັ້ນ ລູກຄ້າຊົມໃຊ້ຫັ້ນນະ ອາດຈະເປັນນ້ຳດຳ ເຮົາມີແຜນຈະຜະລິດເນາະ ອາດຈະເປັນຊາ ແລ້ວກໍແຄບຊູນ ແລ້ວກໍອັນນັ້ນເປັນຢານວດ ແລ້ວກໍລູກກອນເຈົ້າ. ເຈົ້າ ໂດຍ ບັດນີ້ກັບໄປຖາມອີກຕົວໜຶ່ງ ກໍວິທີການເອົາໄປຕົ້ມ ຫຼືວິທີການຈະເອົາໄປຮັບປະທານ ຊິເຮັດຈັ່ງໃດແດ່? ໂດຍ ຄືເອົາໄປຕົ້ມເນາະ ແມ່ນອັນຫໍ່ໜຶ່ງນີ້ ເຮົາເອົາລ້າງນ້ຳສະອາດ ແລ້ວເອົາໃສ່ເບິດເລີຍເນາະ ແລ້ວເອົານ້ຳໃສ່ 2 ລິດ 2 ລິດ ຕົ້ມປະມານ 10 ນາທີ ຫຼືວ່າ 15 ນາທີ ສ່ຳນ້ຳມັນຟົດ ຫຼືວ່າມັນສຸກຫັ້ນນະ ເຮົາກໍປົງເນາະ ປົງແລ້ວໃຫ້ເຮົາແຍກນ້ຳອອກຈາກຕອນ ເພາະວ່າຄັນເຮົາແຊ່ໄວ້ນີ້ ຕົວຢານີ້ມັນຈະຊຶມອອກມາ ແມ່ນ ມັນປຸກໂພດຫັ້ນນະ ມັນເຂັ້ມຂຸ້ນໂພດ ແລ້ວຢາມັນຈະຈາງໄວ. ສະນັ້ນເຮົາແຍກອອກມາ ເອົາໄປແຊ່ເຢັນກໍໄດ້ ຫຼືວ່າກິນອຸ່ນກໍໄດ້ ແລ້ວເຮົາຈັ່ງຕື່ມນ້ຳໃສ່ 2 ລິດ ເຮົາຕົ້ມໃໝ່ ປະມານສາມສີ່ເທື່ອມັນຈືດ ເຮົາຈະປ່ຽນຫໍ່ໃໝ່ໄປຕົ້ມ. ຄັນດື່ມນີ້ເຮົາດື່ມແນວໃດ? ດື່ມເຊົ້າສວຍແລງ ຫຼືວ່າດື່ມຕາງນ້ຳ ຫຼືວ່າວິທີການດື່ມ? ໂອ້ ໂດຍ ຄືການດື່ມນີ້ຄືເຮົາດື່ມຕາງນ້ຳເປັນປະຈຳ ຄືເຮົາຫິວນ້ຳເຮົາກໍດື່ມຫັ້ນນະ ແຕ່ວ່າເຮົາຈະມີການກຳນົດໄວ້ບໍ່ໃຫ້ເກີນ 2 ລິດເນາະ. ຄັນວ່າເກີນ 2 ລິດໄປແລ້ວ ມັນຊິໃຫ້ປະລິມານຢາມັນຫຼາຍໂພດ ແລ້ວເຮົາຊິວິນ ແລ້ວກໍເມົາຫັ້ນນະ ປວດຫົວເຈົ້າ. ສະແດງວ່າຢາມື້ໜຶ່ງດື່ມໄດ້ 2 ລິດ. ແມ່ນ ແມ່ນແຫຼະ ເພາະວ່າມັນມີອັນເຄສກໍລະນີລູກຄ້າທີ່ເພິ່ນໃຈຮ້ອນຢາກເຊົາໄວຫັ້ນນະ ເພິ່ນໄປນັ່ງເຝົ້າຕົ້ມກິນ ຕົ້ມກິນ ຕົ້ມກິນ ແລ້ວໂທມາຫາເຮົາວ່າ ຢາຂອງອາຈານເປັນຈັ່ງໃດຄືວ່າເມົາຫັ້ນນະ. ເຮົາກໍເລີຍໄດ້ຖາມວ່າ ອັນວິທີກິນ ກິນແບບໃດແບບໃດນະ ເພິ່ນວ່າ ໂອ້ ໃຈຮ້ອນຢາກກິນຫຼາຍໂພດວ່າຊັ້ນ ຄຸມກິນ ຫ້ວຍ ເມົາຫັ້ນນະ. ກໍສະແດງວ່າຖົງໜຶ່ງນີ້ກໍສາມາດຕົ້ມໄດ້ ດື່ມໄດ້ສາມມື້. ອັນຖົງໜຶ່ງກໍປະມານສາມສີ່ເທື່ອ ປະມານສາມສີ່ມື້. ເພາະວ່າມື້ໜຶ່ງ 2 ລິດເດ້ເນາະ. ໂດຍ ແມ່ນແຫຼະ ແມ່ນແຫຼະ. ກໍບໍ່ຫຍຸ້ງຍາກ ແລ້ວກໍສາມາດຕົ້ມກັບອັນໝໍ້ນ້ຳ ຕົ້ມນ້ຳທຳມະດາຊີ້ກໍໄດ້. ແມ່ນ ແມ່ນ ໝໍ້ໄຟຟ້າ ຫຼືວ່າໝໍ້ເຕົາກາກໍໄດ້. ແລ້ວບັດນີ້ສຸດທ້າຍຢາກໃຫ້ນ້ອງຝາກເນາະ ເຖິງຄວາມໝັ້ນໃຈສຳລັບລູກຄ້າ ຫຼືຄົນເຈັບທີ່ຈະເລືອກໃຊ້ຜະລິດຕະພັນ ຢາພື້ນເມືອງຂອງເຮົາວ່າມີຈຸດເດັ່ນ, ມີຄວາມປອດໄພ ແລະ ມີຄຸນນະພາບຄືແນວໃດແດ່ເຈົ້າ? ໂດຍ ຝາກເຖິງເນາະ ລູກຄ້າເນາະ ທົ່ວປະເທດເນາະ ທີ່ວ່າຜູ້ທີ່ເປີດໃຈ ຫຼືວ່າລູກຄ້າເກົ່າເຮົາເນາະ ຫຼືວ່າລູກຄ້າໃໝ່ເນາະ ລອງເປີດໃຈກິນເບິ່ງເນາະ. ຢາເຮົານີ້ແມ່ນຖືວ່າກ້າກາຣັນຕີເນາະ ຖືວ່າລູກຄ້າເອົາໄປກິນ ຖືວ່າເຫັນດີຫຼາຍຄົນແລ້ວເນາະ ແລະ ກໍຄືຕົວນີ້ປອດໄພ ບໍ່ມີຜົນຂ້າງຄຽງຕໍ່ຮ່າງກາຍເນາະ ເພາະວ່າຂອງເຮົານີ້ແມ່ນຜ່ານການກວດສອບເບິດແລ້ວເນາະ ບໍ່ວ່າຈະເປັນທາງສະຖາບັນການແພດການຢາພື້ນເມືອງເນາະ ແລະ ກໍທາງກະຊວງສາທາລະນະສຸກຫັ້ນເນາະ ເພິ່ນກໍຖືວ່າໄດ້ກວດເບິ່ງແລ້ວເນາະເຈົ້າ. ຖືວ່າລອງໄປຕົ້ມໄປກິນເບິ່ງເນາະ ຖືວ່າເຫັນຜົນຊັດເຈນໃນໜຶ່ງຊຸດເຈົ້າ. ສຸດທ້າຍອີກເທື່ອໜຶ່ງ ຊ່ອງທາງການຕິດຕໍ່ຝາກມາເລີຍວ່າ ເຮົາມີເພຈຊື່ຫຍັງ ແລ້ວກໍເບີໂທແມ່ນຕົວໃດແດ່ເຈົ້າ? ໂດຍ ສຳລັບລູກຄ້າເນາະ ສົນໃຈ ຫຼືຢາກຕິດຕໍ່ສອບຖາມເນາະ ສາມາດຕິດຕໍ່ມາໄດ້ທາງເພຈຢາພື້ນເມືອງລາວພາກໃຕ້ ກາໂວຄຳ ທຸກເພຈເນາະ ທີ່ຂຶ້ນຊື່ແບບນັ້ນເນາະ ແລະ ໂລໂກ້ທາງເຮົາ ແລະ ອີກຢ່າງໜຶ່ງກໍຄືຕິດຕໍ່ມາທາງເບີຂ້າພະເຈົ້າກໍໄດ້ເນາະ 22497898 ຫຼືວ່າຕິດຕໍ່ຫາທາງເລຂາຂ້າພະເຈົ້າກໍໄດ້ເນາະ 56763631 ເນາະເຈົ້າ. ດຽວທາງທີມງານຈະຂຶ້ນເປັນຊ່ອງທາງການຕິດຕໍ່ໄວ້ໃຫ້ ເພື່ອສະດວກກັບທ່ານຜູ້ຊົມ ຫຼືວ່າຜູ້ໃດທີ່ມີບັນຫາກ່ຽວກັບສຸຂະພາບ ເຈົ້າ 16 ສູດຢານັ້ນກໍ ເຈົ້າ ສາມາດຕິດຕໍ່ພົວພັນຂໍຄຳປຶກສາກ່ອນໄດ້ ໂດຍ ໄດ້ ຕັດສິນໃຈຊື້ນຳ. ເຈົ້າ ເຈົ້າ ປຶກສາ ມື້ນີ້ຂອບໃຈໝໍຢາຄຳພາ ຫຼ້າບຸນຫຼາຍຫຼາຍໆ ສຳລັບຂໍ້ມູນກ່ຽວກັບຜະລິດຕະພັນຢາພື້ນເມືອງດີໆ ກໍຖືວ່າໄລຍະນີ້ກໍຖືວ່າເປັນກະແສ ໂດຍ ໂດຍສະເພາະແມ່ນຢາປິ່ນປົວໜິ້ວເນາະ. ໂດຍ ແມ່ນແຫຼະ. ໂອກາດໜ້າອາດຈະໄດ້ມາສົນທະນາກັນເພີ່ມຕື່ມກ່ຽວກັບ ໂດຍ ຕົວຢາຕົວອື່ນໆເພີ່ມອີກ. ຂອບໃຈຫຼາຍໆສຳລັບຂໍ້ມູນເຈົ້າ. ເຈົ້າ. ແລະ ທ່ານຜູ້ຊົມ, ຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າທີມງານ ພ້ອມດ້ວຍແຂກຮັບເຊີນ ລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ ສະບາຍດີ.